ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເອີຍ. ກໍຄືມື້ນີ້ບ່າວສັນຍາ ເປັນມື້ງາມຍາມດີ ພີ່ນ້ອງ ຫຼືວ່າເຮົາຊິໄດ້ປຸກກະຕ໊ອບຄອກໄກ່ ພີ່ນ້ອງເອີຍ ນີ້ເນາະ. ທັງເອື້ອຍວັນກັບອ້າຍແກ້ວກໍຂຸດຖ້າເນາະ ເພາະວ່າຂຸດຂຸມແລ້ວ ເຮົາກໍຊິໄດ້ເຮັດໂຄງສ້າງ ຫຼືວ່າໂຄງ ຫຼືວ່າຮູບຮ່າງແບບເຮືອນເຂົາເຈົ້ານີ້ເນາະ ພີ່ນ້ອງເນາະ. ເຮົາກໍຈະໄປຊື້ສັງກະສີເນາະ. ນີ້ ຕອນນີ້ກໍເຮົາບາກຄົບຈຳນວນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ ນີ້ເນາະ. ມີແຕ່ເລີ່ມຊິເອົາເສົາລົງຫຼຸມແລ້ວເນາະ ອ້າຍແກ້ວເນາະ. ໂດຍ ອໍ ພີ່ນ້ອງເອີຍ ໄດ້ແລ້ວ 50 ອ້າຍແກ້ວ. ຍັງເດ້. ຍັງ. ແມ່ນ. ແທກເບິ່ງດູ ໄດ້ເທົ່າໃດແຫຼະ? ເບິ່ງແດ່ວະ ມາຕະຫຼອດບາດແທ້ພໍ່ມາ. ໂອ້ ນີ້ ນີ້ ເອົາ ເອົາ ມາ ເອົາຕົວນີ້ແຫຼະ. ຕົວແນ່ນອນບໍ່? ແນ່ນອນ. ອັນນີ້ກໍແນ່ນອນຄືກັນ. 40 ໂອ້ ພີ່ ຍັງອີກ 10 ເນາະ. ຍັງອີກ 10. ທັງອ້າຍແກ້ວກໍຂຸດ ທັງເອື້ອຍວັນກໍຂຸດ ພີ່ນ້ອງເອີຍເນາະ. ເພາະວ່າຢາກພ້າວໃຫ້ມັນແລ້ວກໍວ່າແມ່ນ. ເອື້ອຍວັນນີ້ຈະຂຸດຍາກ ລູກເພິ່ນມັກອັນລົງຂຸມ ພີ່ນ້ອງ. ເອົາ ສະບາຍດີ ສະບາຍດີກ່ອນ ສະບາຍດີກ່ອນ. ເບິ່ງຊິຖິ້ມ ສະບາຍດີໂດແລ້ວ ສະບາຍດີ. ຖິ້ມມາແລ້ວ ໄດ້ຍັງໄດ້ຢູ່ພຸ້ນ. ເອົາ ສະບາຍດີ ສະບາຍດີ ວ່າລູກ ສະບາຍດີ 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 ສະບາຍດີ. ໃສອາດິວເດ້? ດິວຢູ່ພຸ້ນແຫຼະ. ໄປນຳດິວພຸ້ນໄວ ນຳດິວມາສະບາຍດີໄວ້ລູກໄວ ໄປນຳດິວໄວ. ຍັງ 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 ເອີ້ນດິວມາສະບາຍດີເດີ. ໂອ້ ໄປແລ້ວພີ່ນ້ອງເອີຍ. ແລ່ນເລີຍ. ລັງຄົດແລ້ວບໍ່ທັນທີ່ໃດເນາະ. ອ້າຍ ອ້າຍ ເອີ້ນອ້າຍ ອ້າຍ ເອີ້ນອ້າຍບໍ່? ແມ່ນ ເອີ້ນອ້າຍ. ອໍ ພີ່ນ້ອງເອີຍ ເລີ່ມຂຸດແລ້ວ ທາງອ້າຍແກ້ວກັບເອື້ອຍວັນເພິ່ນ. ຮະ ຄືພົນຊິມາອີກແລ້ວ. ແມ່ນ. ອ້າຍ ອ້າຍ ອ້າຍແລ້ວເພິ່ນ. ອໍ ນະ ເຫັນບໍ່? ນັ້ນ ອ້າຍນີ້ຈັກຊິໄປໃສບໍ່ຮູ້ ເອີ້ນຢ່າງດຽວ. ໄປເອີ້ນອ້າຍສະບາຍດີແຫຼະພີ່ນ້ອງເອີຍ. ອ້າຍ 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 ພຸ້ນ ພຸ້ນ. ສະບາຍດີ ໄປແລ້ວເນາະ. ທາງຊ່າງກໍເຮັດໄວເນາະ ອ້າຍແກ້ວເນາະ. ໂດຍ. ທາງເຮົານີ້ຊ້າເນາະ. ໂດຍ. ເຮົາກໍກະຫາເລີ່ມເຮັດມື້ນີ້ເນາະ. ໂດຍ. ຍັງອີກບໍ່ດົນກໍໜ້າຈະແລ້ວດອກ. ໂດຍ. ຢ່າງຕ່ຳສຸດກະ ຢ່າງດົນສຸດກໍປະມານ 2 ມື້ນະ ເຮົາ ຄັນຝົນບໍ່ຕົກເນາະ. ແມ່ນ. ເຜີໆນີ້ມື້ນີ້ມຸງແລ້ວພີ່ນ້ອງເອີຍ ບ່າວສັນຍາຄິດວ່າເນາະ. ໂດຍ. ແຕ່ຢ້ານແຕ່ແນວດຽວ ຢ້ານແຕ່ຝົນ ຝົນຟ້າອາກາດມາ. ແມ່ນ. ມື້ນີ້ສຸ ຍາມເຂົາເຮັດນາເດ້. ມື້ນີ້ຍາມເຂົາເຮັດນາມື້ນີ້. ບໍ່ ສົດວ່າກໍຍາມເຂົາເຮັດນາເນາະ. ໂອ້ ເດືອນນີ້ ຝົນມັນກໍຊິຕົກ ເດືອນນີ້ຍາມເຂົາເຮັດນາ. ແມ່ນ. ລະດູຝົນແລ້ວ. ຍາມລະດູຝົນ. ເປັນໄດເອື້ອຍວັນນະນະ? ຮະ? ສຽມມັນອັນເດ້ງຂຶ້ນ. ສຽມຄົດ. ເປັດຂ້ອຍວ່າໃຫ້ນອນໄດ້ຢູ່ພຸ້ນເດ້ ຂ້ອຍຊິອ້ອມນີ້ຂ້າງລ່າງນີ້. ກໍນອນນີ້ເລີຍ. ອ້ອມຕະນາງນະ. ຖືກແລ້ວ. ແມ່ນແຫຼະ ຂີ້ມັນ ຂີ້ມັນຫັ້ນເຈົ້າ ຮຸບໄປໃສ່ຜັກ. ແມ່ນ. ໄດ້ຂີ້ໄດ໋. ໂດຍ. ເພາະວ່າໄກ່ເຈັດໂຕນີ້ກັບເປັດອັນສີ່ໂຕນີ້ ປະມານວ່າທິດໜຶ່ງ ຂີ້ມັນກໍຫຼາຍເຕີບແລ້ວໄດ໋. ແມ່ນ ໂດຍ. ແມ່ນ. ກ່ອນນັ້ນບໍ່ໃຫ້ມານອນຢູ່ພຸ້ນ. ແມ່ນ ແມ່ນ ແມ່ນ. ໂດຍ. ກໍຄືເຮົາກໍຊິໄປຊື້ຜ້າໄມ້ເຊລາ ພີ່ນ້ອງ ບໍ່ແມ່ນ ຜ້າໄມ້ກະຈາດເນາະ. ໄມ້ກະຈາດ. ຜ້າໄມ້ເຫ້ຍ ຜ້າໄມ້ກະຈາດ ພາສາລາວເອີ້ນວ່າຜ້າໄມ້ເຫ້ຍ ແຕ່ວ່າມັນເປັນຄຳທີ່ບໍ່ງາມເນາະ. ແມ່ນ. ພາສາອັນໄທວ່າໄມ້ກະຈາດ ປະມານນີ້ແຫຼະເນາະ. ເຮົາຈະໄດ້ແບກມາເລີຍໄດ໋ແກ້ວ. ແມ່ນ. ເພາະວ່າຄັນຈ້າງເຂົາມາສົ່ງ ເຂົາບໍ່ມາສົ່ງດອກ ສີ່ແຜ່ນໜຶ່ງ. ໂດຍ. ແມ່ນບໍ່? ໂດຍ. ຖືໄດ້ບໍ່ຄິດວ່າ? ເບິ່ງ ຖືປະມານຈັກແຜ່ນ ຖືລະສອງ ເຮົາມ່ວນໆ ລະລອງເບິ່ງ ຖືໄດ້ໝົດກໍໝົດ. ມ່ວນບໍ່ໄດ້ ມ່ວນບໍ່ໄດ້. ມີແຕ່ເຮົາຖືໄປຊີ້ເລີຍນີ້. ໂດຍ. ຖືຫາມເອົາຫາແມ່ແກ້ວ. ຕົກໄປນະແມ່. ໄປເອົາໄປ. ເປາະ ເປາະ ເປາະ. ໜ້າຈະເປັນງານດອງເນາະ ອ້າຍແກ້ວເນາະ. ງານດອງມື້ນີ້. ອໍ ມື້ນີ້ມື້ສັດວັນດີເນາະ. ໂດຍ. ເຮົາມື້ເອົາເສົາລົງຫຼຸມເນາະ. ແມ່ນ. ເຂົາກິນດອງເນາະ. ເຮົາເອົາເສົາລົງ. ວັນຫຍັງມື້ນີ້ວະ? ມື້ນີ້ວັນເສົາໝົດມື້ໄດ໋ແກ້ວ. ນະ ວັນເສົາໝົດມື້. ໂດຍ. ເຮົາກໍໃຫ້ອ້າຍແກ້ວຂຸດກ່ອນພີ່ນ້ອງເອີຍ. ທາງນັ້ນກໍຈະໄລຟ໌ສົດພີ່ນ້ອງ ໃຫ້ພີ່ໆນ້ອງໆໄດ້ເບິ່ງນຳກັນເນາະ. ໂດຍ. ໄລຟ໌ສົດແດ່ ຖ່າຍຄລິບແດ່ພີ່ນ້ອງເອີຍ. ໄດ້ແລ້ວບໍ່ 50 ອ້າຍແກ້ວ ແທກເບິ່ງດູ. ເອົານີ້ ນີ້ ເພາະວ່າຂ້ອຍແທກເປັນແມັດອັນນີ້ກໍໄດ້. ປະມານຈັກ 2 ເຊັນ. ປະມານຍັງ 2 ເຊັນເນາະ. ແມ່ນລະລົງ. 2 ເຊັນກໍພໍດີອັນ ເປັນອັນ 50 ພີ່ນ້ອງເອີຍ. ຫຼັງຈາກນັ້ນແລ້ວມາຂຸດຂຸມນີ້ ຂຸດຂຸມນີ້ ຂຸດຂຸມນັ້ນ ກະເຮົາກໍເລີ່ມຊິໄດ້ຍໍກັບອ້າຍແກ້ວເພິ່ນ. ເຮົາບໍ່ຂໍໄປຫາຄົນມາຍໍຊ່ອຍບໍ່? ບໍ່ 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 ບໍ່. ເຮົາຈະໄດ້ອັນນັ້ນຕັດເອົາ. ເອີ ຊ່າງ ຕັດຕີນເສົາໃຫ້ແດ່ນະ. ຕັດໄດ້ຢູ່ບໍ່ ອັນນັ້ນສະປີດເຈົ້າຫະ? ເຂົ້າໜ້ອຍດຽວ. ອໍ ຕັດບໍ່ໄດ້ ເຂົ້າໜ້ອຍດຽວເພິ່ນວ່າ. ເຮົາກໍຕ້ອງຈຳເປັນໄດ້ຂຸດລົງເລິກໆແຫຼະແກ້ວເອີຍ. ໂດຍ. ເພາະວ່າຄັນເຮົາຊິຕັດນີ້ມັນກະດົນ ເຮົາຂຸດດິນດີກວ່າເນາະ. ໂດຍ. ດິນຈະງ່າຍກວ່າພີ່ນ້ອງເອີຍ. ຂຸມນີ້ກໍໄດ້ແຫຼະພີ່ນ້ອງເອີຍ ຂຸມນີ້ກໍໄດ້ ຂຸມນີ້ກໍໄດ້ແລ້ວບໍ່ອ້າຍແກ້ວ? ໂດຍ. ໄດ້ແລ້ວ ໂຕນີ້ກໍມີແຕ່ເຮົາຊິເອົາເສົາລົງຫຼຸມແລ້ວພີ່ນ້ອງເນາະ. ກໍຄືຂຸມສຸດທ້າຍນຳອ້າຍແກ້ວ ບ່າວສັນຍາຂຸດຊ່ວຍເພິ່ນ ກໍໄດ້ເລັກໆນ້ອຍໆ ພີ່ນ້ອງເອີຍ. ສຽມຫັກເນາະນີ້ ນີ້ ຫັກແລ້ວນີ້ ມີແຕ່ວ່າຊິຊື້ສຽມໃໝ່ໃຫ້ເພິ່ນ ຫັກເປັນທີ່ຮຽບຮ້ອຍ. ຫັກນຳສັບໜໍ່ໄມ້ເນາະອ້າຍແກ້ວເນາະ. ໂດຍ. ສັບໜໍ່ໄມ້ຫຼາຍ. ແຮງຖ້າຂຸດເລີຍ ອັນເປັນນີ້ກໍບໍ່ຫັກຄືກັນ. ບໍ່ຫັກບໍ່? ແມ່ນ. ເພາະວ່າມັນແນວມັນຢູ່ແລ້ວເນາະ. ແມ່ນ ຫາຢູ່ຫາກິນເດ້. ໂດຍ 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 ໂດຍ. ມັນໄປຫັກນຳອັນສັບໜໍ່ໄມ້ ແລ້ວກໍສັບເງົາໄມ້ວ່າຊັ້ນເນາະ. ໂດຍ ຫຼາຍຢ່າງລະ. ມັນແຂງເນາະອ້າຍແກ້ວເນາະ. ໂດຍ. ມັນແຂງພີ່ນ້ອງເອີຍ. ແຕ່ວ່າອັນນີ້ຈະຫັກ ແລະຄັນຈອດກໍຈອດບໍ່ຢູ່ດອກ ເບິ່ງຄັກແລ້ວອ້າຍແກ້ວເອີຍ. ມີແຕ່ຊິໃຫ້ເພິ່ນຕັດໃຫ້ໃນນີ້ ເຮົາຊື້ຕົວໃໝ່ແລ້ວກໍໄປຈອດໃສ່. ແມ່ນ. ໃຫ້ເພິ່ນເອົາຫີນຈຽດຕັດໃຫ້ພີ່ນ້ອງເອີຍ. ເອົາພີ່ນ້ອງ ອີກບໍ່ດົນກໍເຮົາກໍຊິໄດ້ຍົກໂຄງຂຶ້ນເນາະ. ໂດຍ. ຜູ້ດຽວ ທາງນັ້ນຜູ້ດຽວໄດ້ບໍ່? ໄດ້ ຂ້ອຍໃສ່ຕົວນີ້ເລີຍບໍ່? ເອົາ ຢຸດໆ ໃຫ້ແກ້ວຍໍກ່ອນ. ດຽວເດີ ໜຶ່ງ ສອງ ສາມ ໃສ່ຕົວນີ້ເລີຍ ຕົວນັ້ນກ່ອນ. ພຸ້ນ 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 ອ້າຍແກ້ວ ອ້າຍແກ້ວ ພຸ້ນ ພຸ້ນ ປິ່ນ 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 ເຈົ້າເສົາຕົວນີ້. ເອີ ນັ້ນບໍ່? ເອີ ອຶບ ອຶບ ເອົາຂຶ້ນບາດນີ້. ຂຶ້ນ. ມາເດີ ຊິຈັບແຕ່ຕະປູ ຕະປູ ຢ່າ ບໍ່ ຢ່າໄປຈັບຕະປູໄດ໋. ສູງໂພດ ບໍ່ສູງໂພດ ພໍດີເນາະ ພໍດີ ເດ້. ເອົາ ໂອ້ ໂອເຄເລີຍເນາະ. ບໍ່ໃສ່ໃຈ ບໍ່ໃສ່ຫຍັງ ບໍ່ຕ້ອງໃສ່ເລີຍ ບໍ່ຕ້ອງໃສ່ ບໍ່ໃສ່ຫຍັງ. ເອົາຕົວນີ້ມາເລີຍ ນີ້ ເອົາຄືເກົ່າອະ. ເຈົ້າອ້າຍໄປພຸ້ນເດີ ອ້າຍໄປພຸ້ນ. ບໍ່ ເຈົ້າໄປພຸ້ນ. ຕົວໃດ? ໄປທາງໃດ? ເຈົ້າພຸ້ນລະ ເສົາຕົວນັ້ນແຫຼະ. ເອີ ເອົາ ຈັດໄປ ຢ່າໃຫ້ເສຍ. ໂອເຄບໍ່? ໂອເຄບໍ່? ເອົາ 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 ປ່ອຍເດີເຈົ້າ ປ່ອຍ ປ່ອຍແກ້ວ ປ່ອຍເຈົ້າ. ເອົາ ເອົາ ຍໍເລີຍໄດ້ໄໝ? ໃຫ້ມັນຖືກຄຸມແມ່ ຄ່ອຍຖືກເລີຍ. ໂອ້ຍ ຊ່າງນີ້ວ່າ ວ່າໃສ່ຖືກຄຸມກໍອັນຕະລາຍເດີແບບນີ້ເດີ. ນີ້ ຕາວຽກ ຕາວຽກມັນເທົ່າໃດ? ໃສ່ກະສອງສາມຄົນກໍໄດ້ຕິ. ໄດ້ ໄດ້ ແຕ່ວ່າຍັງບໍ່ໄດ້ດອກ ຍັງບໍ່ໄດ້. ບໍ່ ຊິເບິ່ງຄວາມຕ່ຳສູງ ຊິເອົາແບບນີ້ເລີຍເດ້. ເອົາໃຫ້ມັນເນີນເລີຍ. ອໍ ເອົາ ເອົາໃຫ້ມັນເນີນເລີຍ. ຄັນບໍ່ໄດ້ກໍຊິຂຸດ. ໄດ້ຢູ່ດອກສ່ຳນີ້. ໄດ້ ໂອເຄ ເຮົາເບິ່ງ ເຮົາເບິ່ງ. ໂອເຄ ໂອເຄ ໂອເຄ. ເອົາ ຕົວນີ້ຂຸດລົງອີກແກ້ວ ຕົວນີ້. ເອົາ ໂຍໆ ມາດູ. ເອົາໂຕຊື່ນະ ມີວ່າໂຕຊື່ອັນໜຶ່ງນະ. ຕົວນີ້ວ່າໂຕຊື່ບໍ່? ຍໍແລ້ວພີ່ນ້ອງເອີຍ ຍໍຂຶ້ນເລີຍ. ໂທ້ ບາດນີ້ພໍດີເລີຍ ຕົວນີ້ນ້ອຍແກ້ວເນາະ ອິງຕິງເລີຍພີ່ນ້ອງນີ້. ຄັກແລ້ວ ຄັກແລ້ວບາດນີ້. ວ່າ ໄປເອົາໄມ້ມາດ້ວຍແກ້ວ ໄມ້ຫຍັງກໍໄດ້ ເຮົາມາກາດລອງເບິ່ງ ໃຫ້ມັນຕ່ຳສູງຫັ້ນນາແກ້ວ ເພາະວ່າຢາກໃຫ້ມັນຕ່ຳສູງພີ່ນ້ອງເອີຍ ເຮົາກໍບໍ່ຢາກເຮັດຫຼາຍເທື່ອ ບໍ່ຢາກໃຫ້ມັນຍາກຫັ້ນນະ. ມັນບໍ່ລົ້ມດອກອ້າຍແກ້ວ ຢ່າມັນ ຄຸມຕ່ຳໆໜຶ່ງພີ່ນ້ອງເອີຍ ບັດຍົກຂຶ້ນແລ້ວກະກວ້າງເຕີບໄດ້ ໃຫຍ່ເຕີບອີກພີ່ນ້ອງ. ແຕ່ວ່າທາງເຮົາໜ້າຈະໄດ້ຂຸດອີກ. ເອົາ ພີ່ນ້ອງເອີຍ ຂຶ້ນແລ້ວບັດນີ້ເນາະ ຂຶ້ນເປັນຮູບຮ່າງເປັນຊົງແລ້ວເດ້ພີ່ນ້ອງເອີຍ. ປະມານນັ້ນແຫຼະ ຕີ ເຄັ່ງໆ ວ່າ ເອົາປະລົດໃຫ້ເຈົ້າ ຕະຫຼອດ ຕະຫຼອດ. ເບິ່ງ ຊິເຮັດກ່ອນພີ່ນ້ອງເອີຍ ບັດນີ້ ເອົາແບບເປະໆເລີຍນະແກ້ວ. ເອົາສູງຫຼາຍກໍບໍ່ງາມເດ້. ຊິເຮັດມັນໄດ້ ເຮັດມັນຂຶ້ນນຳບໍ່? ໄອ້ແກ້ວມາຍູ້ບາດນີ້. ເຈົ້າວ່າຢູ່ບໍ່? ຢູ່ພຸ້ນແຫຼະ. ຢຸດ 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 ເອົາ ຈົມ ຈົມ ເອົາ ຈົມມາຈຳເລີຍ. ເຍີມ ເອົາ ຖົມ ຖົມ ບາດນີ້ຖົມ. ຢູ່ເດີ ຈັບໄວ້ກ່ອນດູ. ເອົາ ເອົາ ພີ່ນ້ອງເອີຍ ເຮົາກໍຊິເລີ່ມຖົມກໍວ່າແມ່ນເນາະ. ອີກຢ່າງເຮົາກໍຂຸດເລິກອີ່ຫຼີ 50 ພຸ້ນ. ເອົາ ຈັດໄປ ຢ່າໃຫ້ເສຍ. ແໜ້ນເປັນແໜ້ນ ບັດໃສ່ອັນນັ້ນແລ້ວເນາະ ໄອ້ແກ້ວເນາະ. ໂດຍ ທີແລກເຮົາວ່າຊິເທພື້ນ ເອົ້າ ພີ່ນ້ອງເອີຍ ເຮົາກໍຊິບອກທາງເອື້ອຍເພິ່ນອີກເທື່ອໜຶ່ງ. ແບບນີ້ມັນກະໂອເຄແຫຼະເນາະ ໄອ້ແກ້ວເນາະ. ແມ່ນ ມັນໂອເຄແຫຼະສ່ຳນີ້ກະພີ່ນ້ອງເອີຍ ເພາະວ່າມັນບໍ່ມີແນວຮື້ດອກ. ເອື້ອຍເພິ່ນຢ້ານອັນມັນບໍ່ແໜ້ນ ຢາກໃຫ້ເທປູນ. ມີແຕ່ວ່າເຮົາເອົາດິນຖົມເອົາກໍໄດ້ເອື້ອຍເອີຍ. ຄັນມັນເຫຼືອເທົ່າໃດເຮົາກໍຊິໄດ້ມອບໃຫ້ໄອ້ແກ້ວພີ່ນ້ອງ ພໍໄດ້ໃຫ້ເພິ່ນຊື້ຂອງກົບຂອງກິນ. ນີ້ຄັກແລ້ວບັດນີ້. ພີ່ນ້ອງເອີຍ ຍາມນີ້ເຮົາຊິໄປໃສ່ມອງກໍຊິໃສ່ບໍ່ໄດ້ ໃສ່ບໍ່ໄດ້ເນາະ ໄອ້ແກ້ວເນາະ. ໃສ່ໄດ້ຢູ່ ແຕ່ຢ້ານມັນນ້ຳນະ. ອໍ ຢ້ານນ້ຳ. ແມ່ນ. ອໍ ເສຍດາຍເຮີ້ຍ ຂອງໃໝ່ນະ ເສຍດາຍຂອງໃໝ່ເນາະ. ໂດຍ ເອົາສ່ຳນັ້ນກ່ອນໄອ້ແກ້ວ. ນີ້ມາ ເອົາໂຕນີ້ ເອົາ ພີ່ນ້ອງເອີຍ ເອົາ ຈັບດູ. ບ່າວສັນຍາຊິອັນນັ້ນ ພີ່ນ້ອງເອີຍ ຊິຈົບເນາະ. ອາຫຍັງ ຕົກໃຈຈົນໜ້າຊີດໝົດເລີຍ ສຽນປັກ. ຊິວ່າແມງງອດກໍບໍ່ມີນະ. ແມ່ນ ຕົກໃຈອີກແລ້ວເອີຍ. ໂອ້ຍ ເຮົາລືມເລັງເອົາຊື່ກັບນ້ຳບາດານກັບເຮືອນແລ້ວເນາະ. ບໍ່ ຈະໃຫ້ມັນເຮັດແຖວດຽວເລີຍ. ແມ່ນ. ບໍ່ ສ່ຳນີ້ກໍໄດ້. ເອົາ ຖົມໄອ້ແກ້ວບາດນີ້ ໄປແບບແຖວດຽວນັ້ນນະ. ເພິ່ນຈະໃຫ້ເປັນແຖວດຽວອີກ. ແມ່ນ. ນີ້ ເຮັດແລ້ວກໍບໍ່ທັນແລ້ວ ເປະເລີຍເນາະ. ບ່າວສັນຍາເຮັດ ພີ່ນ້ອງເອີຍ ແລ້ວໃຫ້ໄປແຖວດຽວເລີຍນະ. ໃຫ້ໄປແຖວດຽວເລີຍບໍ່ໄອ້ແກ້ວ? ໂດຍ ແຕ່ວ່າເຮັດແລ້ວຫາກໍຄິດ ເພິ່ນມັກແບບແຖວດຽວເລີຍເພິ່ນວ່າ. ແມ່ນ. ສ່ຳນີ້ກໍໄກ່ 100 ໂຕກໍນອນໄດ້ເນາະໄອ້ແກ້ວ. ກວ່າອີກ ກວ່າ ທາງອ້າຍເພິ່ນດອກກວ່າ ພີ່ນ້ອງເອີຍ. ຄັກແລ້ວບັດນີ້ ເຮົາກໍເຜີໆໄດ້ມຸງໄດ້ແກ້ວມື້ນີ້. ໂດຍ ເຮົາກໍອັນເລັ່ງຄືກັນພີ່ນ້ອງເນາະ. ແມ່ນ ທາງຊ່າງເພິ່ນກໍເລັ່ງ ເຮົາກໍເລັ່ງຄືກັນ. ເຮົາກໍງານດ່ວນ ທາງຊ່າງກໍງານດ່ວນ ພີ່ນ້ອງເອີຍ. ສູ້ຄົນສູ້ດ່ວນ. ບໍ່ ໄກ່ມັນບໍ່ນອນກາງຄືນ ມັນບໍ່ຫຼັບບໍ່ນອນ. ມັນບໍ່ຫຼັບບໍ່ນອນບໍ່? ຈັກເພິ່ນກິນຫຍັງ. ເປັນໄດ້ ເຈົ້າວ່າບໍ່ຫຼັບບໍ່ນອນອ້າຍແກ້ວ? ບໍ່ນອນແລ້ວນີ້ ບໍ່ເຄີຍເຫັນໄກ່ນອນເດ້. ບໍ່ເຄີຍເຫັນໄກ່ນອນເລີຍເນາະ. ແມ່ນ ແມ່ນ ພີ່ນ້ອງເອີຍ ເພິ່ນໄປຫາກິນແມງໄມ້ເດ້ ຍາມກາງຄືນ. ໂດຍ ນີ້ໆ ເຈົ້າຈະເອົາຂີ້ດິນມາຖອກເດີ ອ້າຍແກ້ວເດີ. ໂດຍ ໂດຍ ໂດຍ. ເອົ້າ ເວົ້າໄປຊື່ໆ ອ້າຍແກ້ວ ຄັນວ່າເງິນເຫຼືອນີ້ ເຮົາຈະບໍ່ໃຫ້ອ້າຍແກ້ວ ພີ່ນ້ອງ ເຮົາຊິຊື້ລົດເຂັນເນາະ. ໂດຍ ເອົາລົດເຂັນດີກວ່າເດ້ເຮົາວ່າ. ແຕ່ວ່າລວບໆເບິ່ງກ່ອນເນາະ ວ່າມັນຊິເຫຼືອຫຼາຍປານໃດເນາະ ອ້າຍແກ້ວເນາະ. ໂດຍ ເຮົາກໍຊິຊື້ລົດເຂັນໃຫ້ເພິ່ນໂຍ່ໃສ່ ຄັນມັນຊິໂນ່ນໆ ໃນນີ້ນ້ຳມັນກໍຈະໄຫຼກາຍເລີຍ ອ້າຍແກ້ວ. ເວລາສັງກະສີເຮົາອັນນັ້ນ ເຮົາມຸງ ເຈົ້າກໍຈະເຮັດຄອງໃຫ້ນ້ຳໄຫຼໄປເລີຍເດ້ ແມ່ນບໍ່ວະ? ໂດຍ ເບິ່ງໂຕນີ້ ໂຕນີ້ນີ້ຕ້ອງໄດ້ຕອກໂຕນັ້ນກ່ອນ ອ້າຍແກ້ວ ຕອກອອກໂຕນັ້ນ. ອັນນີ້ເຮົາຕອກອັນນັ້ນຄ້າງໄວ້ຊື່ໆ ພີ່ນ້ອງເອີຍ. ລົດເຂັນຄັນເທົ່າໃດຕອນນີ້? ບໍ່ຮູ້ເລີຍ ເຮົາຕ້ອງຖາມເບິ່ງໃນອັນຈຸດສຸມນີ້ແຫຼະ ວ່າເທົ່າໃດ. ໂຍ່ມາດູບາດນີ້ ຢາກເບິ່ງ ເປະບາດນີ້. ໂອເຄແຫຼະແກ້ວເອີຍ ໄດ້ແລ້ວ ໄດ້ແລ້ວ. ພີ່ນ້ອງເອີຍ ຕອນນີ້ກຳລັງຕັດໄມ້ເນາະ ເຮັດໂຄງສ້າງ ຫຼືວ່າຕັດຂາວກໍແມ່ນເນາະ. ພີ່ນ້ອງມາ ພີ່ນ້ອງເອີຍ ເພິ່ນວ່າເນາະ ຕັດແລ້ວອັນນີ້ກໍໄປວຽກກ່ອນອ້າຍ ມັນລະຈັ່ງເຮົາມາເຮັດໃໝ່. ໄປເລະກ່ອນເກົ່າວ່າ. ຕະຫຼາດ. ຮະ? ຕະຫຼາດ. ແລ້ວ ກ່ອນມັນກໍບໍ່ຕະຫຼາດເບິ່ງປີກ ເຈົ້ານົກກະແກດ ນ້ອງນ້ອຍເຄື່ອງຂະໜົມ ແຕ່ວ່າເປັນໄມ້ເຈາະຕາງເລີຍວ່າເນາະ ໄປຕ້ອງຕາຍເລີຍ ບໍ່ປາກຊ້ຳເລີຍ. ບໍ່ ຕະຕີເລີຍ ເຮັດ ເຮົາກໍຊິເຮັດຫາງມັນໃໝ່. ນີ້ຫາງຊ້ຳນີ້ນະ ເພາະນັ້ນມຸງນີ້ພວກວິດມານະ. ແມ່ນ ບໍ່ມີປະຕູເດ້. ມີປະຕູ ໃສ່ຜ້າກະຈາດອີກ. ພີ່ນ້ອງເອີຍ ຂຶ້ນຫາງແລ້ວບັດນີ້ເນາະ ນີ້ ຂຶ້ນແລ້ວ ຂຶ້ນຫາງແລ້ວ ເລີ່ມຊິເຮັດແລ້ວ. ເຮົາໄປຂຸດຫຍ້ວຍໄປຊິ ບໍ່ໄດ້ຂຸດຊື່ໄປຊິ ເບິ່ງຄືຫຍ້ວຍ ແທ້ຈິງມັນບໍ່ໄດ້ຫຍ້ວຍ. ນີ້ເບິ່ງຮ່ອງອັນນີ້ກໍໄດ້ ຄັນຢາກເບິ່ງເນາະ. ນີ້ເບິ່ງຮ່ອງອັນນີ້ ນີ້ ສ່ຳກັນເປະ ແຕ່ວ່າໄປຂຸດຫຍ້ວຍ ຄັນຂຸດເວະໆມາພີ້ ພໍດີເປະເລີຍເນາະ. ໄປໃສເດນີ້ຫະ? ໄປຖາມບ່າວລາ ແຕ່ວ່າ ໄມ້ຂ້ອຍຍັງຄ້າງເສັ້ນໜຶ່ງ ລາວສັ່ງມື້ນັ້ນ ລາວບໍ່ໄດ້ຢູ່ ຊັ້ນຂ້ອຍຊິໄປເອົາເງິນຊິຊື້ໄຟບັດ. ໂອ້ ຊິເອົາເງິນນຳລາວຊື້ໄຟບັດ. ແມ່ນ ຈັກໜ່ອຍຈັ່ງມາໃໝ່ ເພາະວ່າບ່າວລາຍັງໄປສັ່ງອາໂລຊິງ. ມື້ອື່ນເນາະ ຈັ່ງໄປ. ມື້ອື່ນຈັ່ງມາກໍໄດ້. ບາງເທື່ອກໍລາວສັ່ງໂທເລີຍ ຂ້ອຍຊິແກ່ບາດດຽວນະ. ໄມ້ 18 ມີແລ້ວບໍ່ນຳເຈົ້າຫະ? ໄມ້ 18 ໄດ້ 70 ແລ້ວ. 70 ແລ້ວ. ໂອ້ ເພິ່ນຢາກໄດ້ 80 ເປັນຫຍັງອີກ 10 ໂຕໄດ້ຫະ? ໂຕເທົ່າໃດໄມ້ 18 ຫະ? ໂຕ 60 ພັນ. ໂຕ 60 ພັນ. ຂ້ອຍຊອຍວານນີ້ ຢ່າວ່າໂຕ 50. ໂອ້ ບໍ່ໄດ້ ໄປສັ່ງກໍແພງໝົດ. ແມ່ນເຈົ້າວ່າແພງ? ແພງແລ້ວ ຊື້ໄມ້ ຊື້ຕອກ ຈ້າງເຂົາຊອຍອີກ. ເຮົາບໍ່ໄດ້ຊອຍເອງ. ໂດຍ ດຽວນີ້ຂ້ອຍຊອຍ ຂ້ອຍຊອຍໃນໂຕະຊອຍ ຂ້ອຍບໍ່ໄດ້ໃຊ້ສະຕິນ. ຊອຍໂຕະຊອຍເນາະ. ບໍ່ໄດ້ໃຊ້ສະຕິນ. ບໍ່. ໂອ້ ພີ່ນ້ອງເອີຍ ວ່າຊອຍໂຕະຊອຍກໍບໍ່ໄດ້ໃຊ້ສະຕິນເນາະ. ເພິ່ນວ່າຫັ້ນເດ້ ລູກສາວມາແຫຼະ. ໄປນຳແມ່ໄປວຽກຫະ? ວຽກໂຕນັ້ນແຫຼະ ອັນນັ້ນຂ້ອຍບອກແລ້ວ ໃຫ້ຈຸນັ້ນອອກໄປມອບ ໃຫ້ມັນສຳເລັດເສັດສິ້ນຊະເນາະ ສຳມະໂນຄົວເນາະ. ແມ່ນ ພີ່ນ້ອງເອີຍ ໄປນຳແມ່ເພິ່ນມາແຫຼະ. ເຮົາພໍພຽງແຕ່ສຳພາດ ເລື່ອງໄປມອບໃຫ້ນາຍບ້ານນັ້ນ ພີ່ນ້ອງເຂົາ. ໂອ້ ແມ່ນບໍ່ເນາະ? ໂດຍ ໂດຍ ແມ່ນ. ບໍ່ກິນເຂົ້າກິນນ້ຳບໍ່? ກິນອີ່ມແລ້ວ. ກິນອີ່ມແລ້ວ. ໂອ້ ໂດຍ ອ້າວ ພີ່ນ້ອງເອີຍ ເຮົາກະຊິໄດ້ເຮັດຄອກໄກ່ໃຫ້ມັນສຳເລັດເສັດສິ້ນ. ຈັ່ງໃດກະຝາກໄປຕິດຕາມຄລິບໜ້າ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.